ເຈົ້ານັ້ນຫາມື້ດີມື້ງາມເນາະ ໂດຍ ຂຶ້ນບ້ານເຮືອນຊານຕາມປະເພນີອັນບ້ານຊຸມເຈົ້າຫັ້ນນະເດີ ໂດຍ ວ່າມື້ໃດມື້ດີມື້ງາມ ເຈົ້າກໍຖາມທາງອັນເຖົ້າພໍ່ ຫຼືວ່າທາງແມ່ກໍໄດ້ເນາະ ໂດຍ ຜູ້ທີ່ເພິ່ນມີປະສົບການເລື່ອງບ້ານເຮືອນຊານ ມື້ດີມື້ງາມ. ຖາມແຕ່ອັນນັ້ນ ຖາມແຕ່ລຸງເຮົາວານນີ້ ວ່າລາວວ່າຂຶ້ນເຮືອນໝູ່ແລ້ວ. ເອົາໝູ່ບໍ່? ໂດຍ. ເພີ່ມເຕີມເລີຍອີກກໍໄດ້ເນາະ ໂດຍ ເລື່ອງນີ້ນີ້ ໂອ້ ສຳຄັນແຮງເນາະ ໂດຍ ພີ່ນ້ອງ FC ເຮົານີ້ໃຫ້ຄວາມສົນໃຈຫຼາຍ ແລ້ວກໍຢາກໃຫ້ມີ ເພາະວ່າຫຍັງ ເພາະມັນລຳບາກ ໜຶ່ງມານີ້ເມຍເຈົ້າກໍເລີ່ມທ້ອງ ໂດຍ ເລີ່ມທ້ອງ. ເອົາ ກັບເຂົ້າມາຊ່ວງຄ່ອຍຄ່ຳລົງແລງບັດນີ້ພີ່ນ້ອງເນາະ ຖືວ່າ ໂອ້ຍເນາະ ເປັນຈັ່ງໃດເນາະ ມາແລ້ວບໍ່? ເຖິງຊິບໍ່ເມື່ອຍດອກ ຍິ້ມເປີຍໆມາແລ້ວເນາະ ແຕ່ວ່າເບິ່ງນີ້ ໂອ້ ຊົງຊິໜັກຢູ່ໃດ໋ພີ່ນ້ອງເນາະ. ໄມ້ຫຍັງອັນນັ້ນນະ? ໄມ້ກົນມັນ. ຮະ? ໄມ້ກົນມັນ. ເອົາແລ້ວເນາະ ມີຮອດອາວຸດນຳອັນນີ້ເນາະ. ໂດຍ. ເອົາ ຫ່າງເຫີນກັນຫຼາຍມື້ຫຼາຍວັນເນາະ. ໂດຍ. ມາຮອບໜຶ່ງຫັ້ນບໍ່ຢູ່. ໂດຍ. ພໍ້ແຕ່ທາງນ້ອງຊຽງເພິ່ນບໍ່ເວົ້າວ່າຊັ້ນ ໂອ້ຍ ໂດຍ ຊະ ສະບາຍດີ ຂ້ອຍເມື່ອຍໃຈນຳ. ເອົາເນາະ ດຽວຈັ່ງວ່າຈັ່ງຄຸຍນຳກັນໃສ່ພີ່ນ້ອງເອີຍເນາະ. ພໍດີແລ້ວ ບັນຍາກາດຊ່ວງຄ່ອຍຄ່ຳລົງແລງ ອາກາດເຢັນໆເນາະ ອາບນ້ຳອາບໃນນີ້ກະຕັກໃສ່ຂັນບວຍນີ້ກະແມ່ນສາດນ້ຳໄປຂ້າງຫຼັງແດ່ຈັກໜ້ອຍນະພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເນາະ ມີເລື່ອງລາວຈະມາແຈ້ງ ມາພູດມາຄຸຍ ຖາມນຳກັນຍາວໆເລີຍຄລິບນີ້ພີ່ນ້ອງເອີຍເນາະ. ອາກາດກະເຢັນ ທ້ອງກະຮ້ອງ ປາກກະຢາກເລີຍພີ່ນ້ອງເອີຍ ເຂົ້າທ່ຽງຍັງບໍ່ທັນໄດ້ກິນຢູ່ເນາະ ທາງຜູ້ຊຽງກະ ເອົາ ດຽວຈົບຈາກນີ້ແລ້ວກະຈັ່ງຫາກິນເຂົ້າກິນນ້ຳ ພໍດີແລ້ວຄ່ຳນອນເລີຍເນາະພີ່ນ້ອງເນາະ ເຂົ້າຖ້ຳເຂົ້າຮູ ມື້ອື່ນກະຈັ່ງວ່າກັນເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເອີຍເນາະ. ເອົາ ຄລິບນີ້ກະຈະມາຖາມພູດຄຸຍເນາະ ສຳລັບທາງໃຫ້ຊ່າງອາເຈືອງເນາະ ຫາມື້ດີມື້ງາມ ມື້ສັນວັນດີ ຂຶ້ນບ້ານເຮືອນຊານລ້ານແປດເນາະພີ່ນ້ອງເນາະ. ໃຫ້ຫາແບບເນີນໆໄວ້ແດ່ຈັກໜ້ອຍ ຫາປະມານ 3-4 ມື້ ຫຼືວ່າ 5 ມື້ຊະພີ່ນ້ອງເນາະ. ເພາະວ່າມື້ອື່ນກະທີມງານກະຈະເດີນທາງຂຶ້ນມານຳກັນຄືເກົ່າເນາະພີ່ນ້ອງເນາະ. ມື້ອື່ນພໍດີແລ້ວພີ່ນ້ອງ ທີມງານຂຶ້ນມາພ້ອມໜ້າພ້ອມຕາກັນ ກະແມ່ນ ຖ້າວ່າມື້ດີມື້ງາມກະແມ່ນຂຶ້ນເລີຍບັດນີ້ພີ່ນ້ອງເນາະ. ອັນນີ້ກະດຽວໃຫ້ທາງອາເຈືອງຮັບຜິດຊອບ ໃຫ້ທາງນ້ອງເພິ່ນຫາເອງ ອັນນີ້ພີ່ນ້ອງເນາະ. ແລະກະເນາະພີ່ນ້ອງເນາະ ມີຂ່າວດີນຳເນາະພີ່ນ້ອງເນາະ. ພໍດີວ່າມີທາງຜູ້ໃຫຍ່ໃຈດີເນາະ ຫຼືວ່າທາງເອື້ອຍໃຈດີ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ເພິ່ນກະໄດ້ຮັບໄດ້ຊົມເນາະ ເລື່ອງນ້ຳເລື່ອງໃນນີ້ແຫຼະພີ່ນ້ອງເນາະ. ກະເລີຍຈະຊົດຊ່ອຍທາງອາເຈືອງ ແລ້ວກະທາງນ້ອງຮັງ ເອົານ້ຳປະປາເຂົ້າເນາະພີ່ນ້ອງເນາະ. ທາງເອື້ອຍກັບອ້າຍເພິ່ນກະໄດ້ສົ່ງເງິນມາຮຽບຮ້ອຍແລ້ວເນາະພີ່ນ້ອງເນາະ. ມີແຕ່ວ່າທາງຜູ້ຊຽງຈະໄປແຈ້ງຂ່າວທາງອາເຈືອງ ແລ້ວກະທາງນ້ອງຮັງ ພ້ອມແຈ້ງຊື່ສຽງລຽງນາມທີ່ທາງຜູ້ໃຫຍ່ເພິ່ນຈະຊົດຊ່ອຍເລື່ອງເອົານ້ຳເຂົ້າໃນຄັ້ງນີ້ເນາະພີ່ນ້ອງເນາະ. ໄປ ເອົາລະພີ່ນ້ອງເອີຍເນາະ ເຂົ້າໄປຮັບໄປຊົມ ຖາມພູດຄຸຍນຳກັນ. ໃສນີ້ຍັງຂີ່ບໍ່ໄດ້ຢູ່ບໍ່ນີ້ນະ? ຮຽບຮ້ອຍອັນນີ້ເນາະ. ເບິ່ງສະພາບນີ້ ວ່າຍັງຢູ່ຈຸດເກົ່າຢູ່ເນາະ. ໂອ້ຍ ເຮັດແນວໃດຊະອັນນີ້ພີ່ນ້ອງເອີຍ. ເອົາ ພ້ອມໜ້າພ້ອມຕາ ທັກທາຍສະບາຍດີນຳກັນອີກ ສະບາຍດີ ຮອບໜຶ່ງເນາະ. ໂອ້ຍ ເອົາ ໜຶ້ງຫຍັງອັນນີ້ນະ? ໜຶ້ງເຂົ້າ ໜຶ້ງເຂົ້າ. ໂອ້ ໃຊ້ທາງນ້ອງຊຽງເລີຍຊະ. ຫົດຜັກ ຫົດຜັກບໍ່? ໂດຍ ເອົາເດີ ເຕືອງເດີ. ອັນນີ້ໄມ້ກ່ອນ. ແລ້ວກໍມາຮອດຊ່ວງບ່າຍ 2 ໂມງ. ໂດຍ ທາງບ່າວຊຽງກໍເຂົ້າມາ ລົດພໍ່ທາງນ້ອງເພິ່ນເອົາກັບພະລັກຢູ່. ໂດຍ. ເອົາ ອັນນີ້ແນວຢູ່ແນວກິນເດີ. ໂດຍ ກິນເຂົ້າຍາມອັນນີ້ທີ່ແມ່ນຍ່າງຫູໝູຫັ້ນແຫຼະເນາະ. ມາ ໄປອັນຫຍັງກໍ ໄປເອົາແຮງເຂົາເຈົ້າຊັ້ນບໍ່? ໂດຍ. ໂອ້ ເມື່ອຍແຮງ. ໄປກັບໃຜນະ? ຄົນດຽວເຮົາໄປກ່ອນ. ໄປຄືນມື້ອື່ນ ແລ້ວກະກັບເມຍ. ແຕ່ວ່າມື້ນີ້ກະໄປນຳກັນບໍ່? ໂດຍ ໄປ. ຫາກັນແລ້ວ ເອົາຄືນມັນ ຄອບຄົວໜຶ່ງ ແລ້ວກໍໄປກ່ອນມັນຄົນໜຶ່ງອີກ ຄົນໜຶ່ງອີກ. ພໍຫຼາຍເຈົ້າແທ້ເນາະ. ໂດຍ ຄູ່ມື້ເລີຍແບບນີ້ຕະຫຼອດເລີຍ. ອໍ ຈົນເມື່ອຍ ເບິດບ້ານນີ້ເຂົາເຈົ້າເຮັດມັນເນາະ. ໂດຍ. ມື້ນີ້ກໍໄປອີກ ມື້ນີ້ບໍ່? ໂດຍ ໄປ. ໄປແຕ່ຈັກໂມງລະ? ແຕ່ເຊົ້າພຸ້ນແຫຼະ ແຕ່ 6 ໂມງ. ບັດນີ້ກັບມາຢູ່ບໍ່? ກັບມາປະມານ 12 ໂມງ. ເພາະວ່າມື້ອື່ນຢ້ານມີວຽກ. ໂດຍ. ຢູ່ນີ້ຫັ້ນນະ. ປະມານ 12 ໂມງພຸ້ນແຫຼະ. ເຖິງທ່ຽງເນາະ. ໂດຍ. ນ້ອງຮັງກໍໄປນຳກັນບໍ່? ໄປ ຍ່າງຕະຫຼອດ ບໍ່ມີລົດ. ຢູ່ອັນ ເອົ້າ ວ່າໄປເຂົາເຈົ້ານັ້ນ ເຂົາເຈົ້າບໍ່ໄດ້ມາຮັບບໍ່ຊະ? ບໍ່ແຫຼະ ລົດໃຜລົດມັນ. ລົດໃຜລົດມັນ. ໂອ້ ຂຶ້ນລົດໄອ້ຊອນຫາ ເຮົາກໍ ໄປນຳຊອນ ຂໍໄປນຳຊອນ. ໂອ້. ລົດມັນຕາຍກ່ອນໃຜ. ຄັນວ່າລົດເຈົ້າບໍ່ ອັນນີ້ກໍແມ່ນເອົາຄັນນີ້ໄດ້ໄປເນາະ. ໂດຍ. ຊ້ອນກັນໄປ. ໂດຍ. ບາດນີ້ລົດຄັນນີ້ພັງແລ້ວກໍເຈົ້ານັ້ນໄປນຳນ້ອງຊອນ. ໂດຍ. ເຈົ້ານັ້ນໄປນ້ອງຊອນນະ ນ້ອງຮັງນັ້ນຍ່າງໄປ. ໂດຍ. ໂດຍ. ໂອ້ຍ ເຮັດກະບາບເມຍແທ້. ລາວຄືຊິບໍ່ເມື່ອຍປານໃດລະ. ໂອ້ຍ ເມື່ອຍແຮງ ຕອນແລງກົ້ນມັນຕະຫຼອດເລີຍ ກໍຕອນແລງ ສີ່ ຫ້າ ຫົກມື້ນີ້ແຫຼະ ກົ້ນມັນຕະຫຼອດເລີຍ ແລ້ວໄປມື້ອື່ນອີກ ໄປແບກມັນຂຶ້ນລົດອີກ. ຈົນເມື່ອຍ. ບໍ່ຊຽງເຫັນແລ້ວ ເຂົາເຈົ້າເອົາມັນຂຶ້ນ ປ້ອ ຜະດຶກອີ່ດໍເລີຍນະ. ໂດຍ. ຕອນເຂົ້າໄປຕາດສະແລນນະ ປ້າ ເຫັນແລ້ວຜະດຶກອີ່ດໍ ເຕັມທີ່ເລີຍ ຍອມຮັບຢູ່. ກາງຄືນໄປກ້ານໃຫ້ນັ້ນອີກ. ກ້ານໜູບໍ່? ໂດຍ ກ້ານໜູໃຫ້ນ້ອງຊຽງ. ໂອ້ຍ. ລາວລ້ຽງ ລາວເອົາລູກເຮົາ ຢ້ານລາວບໍ່ມີຫຍັງກິນ. ກ້ານອີກ. ໝານຢູ່ບໍ່? ໄດ້ຢູ່ບໍ່? ບໍ່ໄດ້ຈັກໂຕ. ໂອ້ຍ ໄດ້ແຕ່ໂຕໜຶ່ງ ແລ້ວກໍກ້ານປານ້ອຍໆ ກ້ານກຸ້ງ. ໄດ້ໜ້ອຍໜຶ່ງ. ເອົາ ລອງຫາເບິ່ງເນາະ ໃນຢູ່ໃນກິນເນາະ. ໂດຍ. ໝູ່ວ່າກິນຢູ່ສວນເລີຍລາວວ່າ ເຮົາວ່າບໍ່ແຫຼະ ເຮົາເມືອໃຫ້ລູກໃຫ້ເມຍແຫຼະ. ນ້ອງຢູ່ເຮືອນເດ້ ບໍ່ມີກິນເນາະ. ໂດຍ. ເຮົາໄປຂຶ້ນມັນແລ້ວກໍໄດ້ແລ້ວກິນ ເຂົາຊື້. ຜູ້ຢູ່ເຮືອນກໍບໍ່ມີຫຍັງກິນ. ແມ່ນນັ້ນແຫຼະ. ມື້ແລງນີ້ໄປອີກບໍ່ ໄປກ້ານ? ໂດຍ ໄປອີກ ໄປນອນເຝົ້າ. ເອົາແຮງນອນອີກ ແບບມັນພໍເຮົາໃກ້ຜີພາສາແລ້ວກໍຢ້ານ ຢ້ານນອນ ນອນ ຢ້ານນອນ ເອົາແຮງເຂົ້ານອນ ແລ້ວເຂົາໄປນອນຄືນແຫຼະ ໃນສວນເຮົາ. ເອົາ ຊ່ວງນີ້ກໍມີແຕ່ວຽກງານເອົາແຮງຊ່ອຍກັນເນາະ ເລື່ອງມັນເນາະ. ໂດຍ. ທາງອັນພໍ່ເຈົ້າໄດ້ຊະ ແລ້ວລະບໍ່? ພໍ່ເຮົາຍັງໄປຕັດກົກມັນ ທັນໄດ້ແລ້ວເນາະ. ໂດຍ. ລາວກໍບໍ່ໃຫ້ລາວເຮັດປານໃດລາວ. ຢ້ານ. ບາດນີ້ທາງນ້ອງສອນໄດ້ຊະ ບໍ່ຊຽງນັ້ນຖາມກ່ອນ ລາວຊິກົ້ນມື້ໃດຊະ ມັນລາວນະ? ຍັງຫຼາຍມື້ແລ້ວ. ຍັງ ແຕ່ວ່າລຳລາວຕັດອອກແລ້ວເນາະ. ໂດຍ ມັນແບບອັນນັ້ນ ໄປກົ້ນນີ້ເປັນຄິວ ຄິວໃຜຄິວມັນ. ອໍ ເປັນຄິວບໍ່ນີ້ກະ? ໂດຍ. ໂອ້ ບາດນີ້ຂອງຊຸມເຈົ້າເດ້ຊະ? ຂ້ອຍຈັກແຫຼະ. ມັນຊຸມເຈົ້າເດ້? ຢ້ານພໍ່ເຮົາຍັງຕັດຕົ້ນບໍ່ແລ້ວ. ສີ່ມື້ຫ້າມື້ນີ້ແລ້ວ ແລ້ວກໍກົ້ນ ແລ້ວກໍຢ້ານຕຳຫຼັງໝູ່ລະ ໝູ່ຫຼາຍ. ເອົາ ກໍຖືວ່າວຽກເຮົາເຮັດໄປຕາມຂັ້ນຕອນເນາະ. ໂດຍ. ຍັງອາລົມດີແທ້ເຮີ້ຍ ບໍ່? ໂອ້ ເບັງຂຶ້ນໄດ້ດຽວນີ້ເນາະ. ໂດຍ. ເນາະ. ປ້ອນເຂົ້າເດີ ກິນເຂົ້ານຳເດີ. ປ້ອນເຂົ້າກິນເຂົ້ານຳ. ຈືດຖື ໃສ? ຫື? ຢູ່ນຳພໍ່. ເອົາ ຢາກຢູ່ນຳພໍ່. ໂດຍ. ເບິ່ງຢູ່ນຳພໍ່ລະບໍ່ໄດ້ດື້. ແມ່ນເນາະ. ໂດຍ. ຢ້ານລາວຄັນ ພໍ່ຍັງບໍ່ໄດ້ອາບນ້ຳ. ແມ່ນຫັ້ນແຫຼະ ອາບກໍມານີ້ເນາະ. ໂດຍ. ເອົາຊະເນາະ ເຂົ້າເລື່ອງເລີຍຊະເນາະ. ໂດຍ. ເດີນທາງຂຶ້ນມາຮອບນີ້ກໍຄືເຮົາເວົ້າກັນກ່ອນໜ້າແຕ່ປີເກົ່າພຸ້ນແຫຼະເນາະ. ໂດຍ. ວັນນີ້ກໍຖືວ່າໂອເຄແລ້ວເດ້ເນາະ. ໂດຍ. ເລື່ອງບ້ານເຮືອນຊານ. ຢາກຂຶ້ນໄປຢູ່ແລ້ວບໍ່? ໂດຍ ຢາກຢູ່ແຫຼະ. ເນາະ ເອົາ ສາມີແຕ່ວ່າ ດຽວບໍ່ຊຽງຊິແຈ້ງເດ້ ແຈ້ງກໍຂຶ້ນຢູ່ກັບເຈົ້າເດ້ເດີ. ໂດຍ. ໃຫ້ເຈົ້ານັ້ນຫາມື້ດີມື້ງາມເນາະ. ໂດຍ. ຂຶ້ນບ້ານເຮືອນຊານຕາມປະເພນີອັນບ້ານຊຸມເຈົ້າຫັ້ນນະເດີ. ໂດຍ. ວ່າມື້ໃດມື້ດີມື້ງາມ ເຈົ້າກໍຖາມທາງອັນທ້າວພໍ່ ຫຼືວ່າທາງແມ່ກໍໄດ້ເນາະ. ໂດຍ. ຜູ້ທີ່ເພິ່ນມີປະສົບການເລື່ອງບ້ານເຮືອນຊານ ມື້ດີມື້ງາມຫັ້ນແຫຼະເນາະ. ໂດຍ. ເອົາເນີນໆກໍໄດ້ ຫຼືວ່າຈັ່ງໃດກໍຈັ່ງປະມານສອງສາມມື້. ໂດຍ. ເຜື່ອໄວ້ແດ່ຈັກໜ້ອຍເນາະ. ໂດຍ. ເຜື່ອມີແບບວ່າອັນນີ້ພີ່ນ້ອງ ເຖິງວ່າທາງຜູ້ໃຫຍ່ເພິ່ນຢາກຮ່ວມສົມທົບຊ່ອຍເນາະ ຫຼືວ່າໃນ ໂດຍ ຢູ່ໃນກິນຕ່າງໆເນາະ. ເພາະທີມງານມື້ອື່ນກໍຊິຂຶ້ນມານຳກັນເບິດມື້ອື່ນຫັ້ນນະ. ໂດຍ. ພ້ອມໜ້າພ້ອມຕາກັນ ຄັນວ່າເຈົ້າວ່າງແລ້ວກໍເຈົ້າໄປຫາພໍ່ເຈົ້າເລີກໍໄດ້ເດີ. ໂດຍ. ດຽວໃຫ້ລາວຫາເບິ່ງ ແລ້ວບໍ່ຊຽງຊິມາເອົາຄຳຕອບນຳວ່າມື້ໃດ. ໂດຍ. ມື້ໃດວັນໃດເນາະ. ເລື່ອງແນວຢູ່ແນວກິນນີ້ກະ ບໍ່ຊຽງນີ້ບໍ່ໄດ້ມີງົບເດ້. ໂດຍ. ເພາະວ່າງົບເບິດແລ້ວ ແຕ່ວ່າເລື່ອງອາຫານການກິນ ຖ້າວ່າບໍ່ມີງົບຊ່ອຍ ຊິເອົາຫຍັງຊະເຈົ້າ ບັດນີ້ເຮັດໃຫ້ພີ່ນ້ອງກິນແຕ່ຊຸມອ້າຍນີ້ບໍ່ຍາກກໍ ບໍ່ຕ້ອງຍາກກໍໄດ້ ແຕ່ວ່າແບບຄືຄົນໃນບ້ານນີ້ລະຫາເພິ່ນເນາະ ແບບວ່າມາຕຸ້ມມາໂຮມກັນນະ ແນວຢູ່ແນວກິນແຕ່ເກົ່າ. ໂດຍ. ຍັງ ເຮົາຖາມແຕ່ອັນນັ້ນ ຖາມແຕ່ລຸງເຮົາວານນີ້ ວ່າລາວວ່າຂຶ້ນເຮືອນໝູແລ້ວລາວ. ເອົາໝູບໍ່? ໂດຍ. ເອົາໝູນ້ອຍກໍໄດ້ລາວ ມີແຕ່ຈ້ຳຮີດ. ເອົາ ແຕ່ວ່າຖ້າ ຍົກຕົວຢ່າງ ຄືຖ້າມີກັບເຂົ້າແລ້ວນີ້ ໝູນີ້ບໍ່ເອົາກໍໄດ້ບໍ່ ຫຼືວ່າຕ້ອງເອົາຄືເກົ່າອີກ? ຕ້ອງເອົາແຫຼະ. ເອົາຄືເກົ່າ. ໂດຍ. ຕ້ອງມີໝູມັນນະ. ໝູຈ້ຳຮີດຈ້ຳຫຍັງນີ້ບໍ່? ໂດຍ. ຄັນຊິເວົ້າກໍແບບດຽວກັນກັບເຮືອນທາງນ້ອງນ້ຳເນາະ. ໂດຍ. ແຖວນີ້ເຂົາເຈົ້າຈ້ຳຮີດແບບດຽວກັນນະ ໝູນ້ອຍເນາະ. ໂດຍ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນ ແຕ່ວ່າເຮົາແຈ້ງກ່ອນເນາະ. ໂດຍ. ແຈ້ງບອກພີ່ບອກນ້ອງກ່ອນ ຖ້າໄດ້ຄຳຕອບແລ້ວ ຊິມາເອົາຄຳຕອບ ແລ້ວກໍຈັ່ງແຈ້ງບອກພີ່ນ້ອງວ່າມື້ນັ້ນມື້ນີ້ຂຶ້ນເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຢູ່ເທິງພຸ້ນບັດນີ້ເນາະ. ໂອ້ຍ ໂອ້ຍ ສະອາດແຮງເນາະ ຄັກຫຼາຍບັດນີ້. ໂດຍ. ຊົມເຊີຍ ຊົມເຊີຍ ຄັກໆໆ ຢ້ຽມເລີຍ. ຄັນມາຫົກອືຄືຢູ່ນັ້ນ ໂອ້ຍ ຂ້ອຍຢາກຍ່າງໜີໂລດແຫຼະຂ້ອຍ. ໂດຍ. ຄືຢູ່ແບບນີ້ ຄັກຢູ່. ເຮົາເກັບໝົດຕະຫຼອດກະຕຸກ ແຕ່ວ່າເດັກນ້ອຍມາຫຼິ້ນ ດຽວນີ້ເດັກນ້ອຍມາຫຼິ້ນຫຼາຍ. ເຂົ້າເບິ່ງເດີ ບໍ່ແມ່ນໄຟໄໝ້ໝໍ້ແລ້ວບໍ່ຈັກ. ເບິ່ງສິດຢູ່ຫັ້ນ. ເອົາ ໃສ່ເຂົ້າໃສ່ນ້ຳ. ເອົາ ຍ່າງໄປຍ່າງມາກໍຄ່ຳແລ້ວເດ້ບາດນີ້ເນາະ. ໂດຍ. ໂອ້ຍ ເອົາ ວຽກໂຕນີ້ນະ ເຈົ້າວ່າງລະເຈົ້າຖາມເບິ່ງໂລດເດີຫຼ້າເດີ. ໂດຍ. ເພາະວ່າກະ ມັນກະແລ້ວແລ້ວພີ່ນ້ອງ ແຕ່ວ່າມີເພີ່ມເຕີມຈັ່ງໃດກໍຈັ່ງວ່າກັນອີກເນາະ. ໂດຍ. ພໍດີລະ ຫາເນີນໆເລີຍເນາະ. ໂດຍ. ເອົາ ດຽວບໍ່ເປັນຫຍັງເນາະ ນ້ອງຮັງພຸ້ນກໍໄດ້ ດຽວຈັ່ງບອກຕໍ່ລາວເນາະ. ໂດຍ. ເອົາ ດຽວບໍ່ຊຽງແຈ້ງເພີ່ມເຕີມເລີຍອີກກໍໄດ້ເນາະ. ໂດຍ. ເລື່ອງນີ້ນີ້ ໂອ້ ສຳຄັນແຮງເນາະ. ໂດຍ. ພີ່ນ້ອງ FC ເຮົານີ້ໃຫ້ຄວາມສົນໃຈຫຼາຍ ແລ້ວກໍຢາກໃຫ້ມີ ເພາະວ່າຫຍັງ ເພາະມັນລຳບາກ ໜຶ່ງມານີ້ເມຍເຈົ້າກໍເລີ່ມທ້ອງ. ໂດຍ. ເລີ່ມທ້ອງ ເລີ່ມທ້ອງຊິໃຫຍ່ເນາະ. ໂດຍ. ເຫັນເພິ່ນຫາບນ້ຳມື້ນັ້ນແຫຼະພີ່ນ້ອງເອີຍ ເກືອບ ໂອ້ຍ ວ່າຊັ້ນເນາະ. ໂດຍ. ເອົາ ກະມາມື້ນີ້ເນາະ ພ້ອມພູດຄຸຍຕົວນີ້ລະ ອ້າຍກະຊິແຈ້ງຂ່າວດີນຳເລີຍເດີ. ໂດຍ. ພໍດີມີທາງອັນເອື້ອຍເນາະ ກັບອ້າຍໃຈດີ ພີ່ນ້ອງເອີຍເນາະ. ໂດຍ. ດຽວແປັບໜຶ່ງເນາະ ອ່ານເບິ່ງລາຍຊື່ທາງເອື້ອຍເພິ່ນກ່ອນ. ພີ່ນ້ອງເອີຍເນາະ ກະທາງເອື້ອຍລິສາ ແລ້ວກະທາງອ້າຍສະຕີບເດີ. ໂດຍ. ຢູ່ທາງຕ່າງປະເທດເນາະ ພ້ອມຄອບຄົວ ຄັນຊິເວົ້າກໍເນາະ ເພິ່ນຊົດຊ່ອຍເລື່ອງເອົານ້ຳ ຊິເອົານ້ຳເຂົ້າໃຫ້ ແຕ່ວ່າເປັນນ້ຳປະປາ ບໍ່ແມ່ນນ້ຳບາດານ. ໂດຍ. ເນາະ. ໂດຍ. ຖ້າເປັນນ້ຳບາດານນີ້ ໂອ້ ຄືເຮົາຮູ້ກັນຫັ້ນແຫຼະເນາະ. ໂດຍ. ມັນສູງເກີນພີ່ນ້ອງ ຄັນຊິເວົ້າກໍ 20 ລ້ານຊະເນາະ. ໂດຍ. 20 ລ້ານນີ້ເງິນ ຫຼັງຈາກເອົານ້ຳປະປາເຂົ້າຫັ້ນ ເຮົາມາເຮັດຮົ້ວເຮັດຫຍັງ ເຮັດຫ້ອງນ້ຳກໍ ມັນກໍຍັງໄດ້ອີກເນາະ. ໂດຍ. ເພາະສະນັ້ນກະເອົາຊ່ຳນີ້ແຫຼະເນາະ ຖືວ່ານ້ຳປະປາ ແລະ ທີ່ເຫຼືອຕໍ່ໄປເຮົາກະຫາເງິນຈ່າຍເດືອນຕໍ່ເດືອນເນາະ. ໂດຍ. ບໍ່ແພງບໍ່ຫຼາຍດອກ 10 ພັນ 20 ພັນນີ້ແຫຼະເນາະ. ໂດຍ. ບໍ່ແມ່ນລະຄອນບໍ່? ຮະ? ອາບແລ້ວບໍ່ນ້ຳ? ອາບແລ້ວ. ດື້ອີ່ຫຼີ ເນາະ ກະທາງເອື້ອຍອະນິສາ ແລະກະທາງອັນອ້າຍສະຕີບເນາະ. ໂດຍ. ເພິ່ນຊິເອົານ້ຳໃຫ້ ມີແຕ່ວ່າວຽກໂຕນີ້ນັ້ນບໍ່ຍາກດອກ ດຽວບໍ່ຊຽງຊິພູດຄຸຍກັບທາງຊ່າງນ້ຳປະປາ. ໂດຍ. ມີແຕ່ເຈົ້າກະລໍຖ້າເບິ່ງແຍງນຳກັນເນາະ. ໂດຍ. ວ່າຊິພັງມາມຸມໃດແຈໃດ ໂຕນີ້ເຮົາຕ້ອງເບິ່ງນຳກັນກ່ອນຈະມື້ຂຶ້ນເຮືອນ ໂຕນີ້ຕ້ອງໃຫ້ແລ້ວກ່ອນເນາະ. ໂດຍ. ຖ້າບໍ່ແລ້ວນີ້ແມ່ນບໍ່ຂຶ້ນເຮືອນ. ໂດຍ. ໂດຍ. ເອົາຈັ່ງຊີ້ໂລດໄດ໋. ໂດຍ. ພໍຫຍັງ ບໍ່ດຽວມັນເນາະ ຢາກໃຫ້ມີນ້ຳກ່ອນສາ. ໂດຍ. ອັນນີ້ກະມີນ້ຳໃຊ້ຢູ່ ແຕ່ວ່າຂອງທາງນ້ອງອອນເນາະ. ໂດຍ. ທາງນ້ອງອອນກະເປັ່ງນ້ຳປະປາໃຫ້ໃຊ້ເນາະ. ໂດຍ. ແຕ່ວ່າກະເຮົາຢາກໃຫ້ໂຕນີ້ຫັ້ນແຫຼະພີ່ນ້ອງເອີຍ. ເອົາເລື່ອງນ້ຳປະປາໃນມື້ນີ້ບໍ່ຊຽງຊິດຳເນີນການເດ້ ແຕ່ວ່າຖ້າເລື່ອງເອົາມັນເອົາແຮງນີ້ກະ ຖ້າວ່າມັນຈຳເປັນແລ້ວກະບອກເພິ່ນກ່ອນໄດ໋ເນາະ. ໂດຍ. ເຮົາຕ້ອງເບິ່ງໂຕນີ້ນຳກັນກ່ອນຫັ້ນນະ. ມັນເຈົ້າຂອງເຮືອນບໍ່ຢູ່ ຄືອ້າຍມາຈັ່ງຊີ້ແຫຼະ ມາແລ້ວບໍ່ມີໃຜຢູ່ ມັນເຮັດຫຍັງບໍ່ໄດ້ເດ້. ໂດຍ. ມາພໍ້ແຕ່ທາງນ້ອງຊຽງກັບນ້ອງພະລັກໂລດ ນັ່ງຢູ່ ເວົ້າຫຍັງກໍບໍ່ເວົ້າ. ໂດຍ. ເອົາໄປເອົາມາຊິໄຫ້ຊື່ໆ. ເອົ້າ ເອົາເນາະ ກໍຍິນດີນຳເດີນ້ອງເດີ. ໂດຍ. ເລື່ອງນ້ຳປະປາມີແລ້ວພີ່ນ້ອງເອີຍເນາະ ຍິນດີນຳນ້ອງເພິ່ນນຳບັດນີ້. ມີແຕ່ວ່ານົບມືພາກຂອບມຸກຂອບໃຈ ໂດຍ ທາງເອື້ອຍອະລິສາເນາະ ໂດຍ ແລ້ວກໍທາງອ້າຍສະຕີບເດີ. ໂດຍ. ເລື່ອງນ້ຳປະປານີ້ແຫຼະ ທາງເອື້ອຍ ໂດຍ ກັບອ້າຍເພິ່ນຊິເອົາເຂົ້າໃຫ້ເນາະ. ໂດຍ ຂອບໃຈເອື້ອຍມິຊາເດີ ເອື້ອຍອະນິສາ ເອື້ອຍອະນິສາກັບ ໂດຍ ອ້າຍສະຕິກ. ໂດຍ. ກໍຂອບໃຈທັງເອື້ອຍ ແລະກໍອ້າຍຫຼາຍໆ ຂໍໃຫ້ເອື້ອຍອ້າຍຢູ່ດີມີແຮງເດີ ໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈເດີ ມາສະພານບຸນຂອງນ້ອງ ແລ້ວກໍໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ນອນຫຼັບຂໍໃຫ້ໄດ້ເງິນໝື່ນເດີ ຕື່ນມາຂໍໃຫ້ໄດ້ເງິນແສນ ສາທຸ. ແລ້ວກໍຂອບໃຈທາງບ່າວຊຽງນຳທີ່ມາສຸດຊອຍ ບໍ່ປະບໍ່ຖິ້ມກັນ ແລ້ວກະ FC ເບິດທຸກຄົນ ແລ້ວກະທີມງານບ່າວຊຽງ ຂໍໃຫ້ຢູ່ດີມີແຮງເດີ ສາທຸ. ເອົາ ແນ່ເນາະ ດີໃຈນຳ. ໂດຍ. ມີແຕ່ວ່າເລື່ອງນ້ຳປະປາ ດຽວອ້າຍຊິໂທຖາມອີກ ຈົບຈາກນີ້ແລ້ວ ດຽວອ້າຍເມືອເຂົ້າຫ້ອງເຂົ້າຖ້ຳເຂົ້າຮູແລ້ວ ຊິໂທຖາມເພິ່ນເດີ ຖ້າວ່າມື້ອື່ນເພິ່ນວ່າງແລ້ວ ຊິນັດເພິ່ນມາເບິ່ງ ແລ້ວກໍໃຫ້ເພິ່ນໄລ່ມາ. ໂດຍ. ເລື່ອງຂຸດ ຫຼືວ່າຈັ່ງໃດ ດຽວອ້າຍຊິແຈ້ງເຈົ້າອີກເທື່ອໜຶ່ງເນາະ. ໂດຍ. ແຕ່ວ່າໂທລະສັບນີ້ພະຍາຍາມເປີດເຄື່ອງແດ່ເດີຫຼ້າເດີ ບາງເທື່ອ ໂດຍ ອ້າຍໂທແລ້ວມັນວ່າສຳຄັນ ຢາກໃຫ້ເຈົ້າໄປເຮັດວຽກ ບາງເທື່ອກໍຢາກໃຫ້ແລ່ນມາກ່ອນຫັ້ນນະ. ໄປຫັ້ນແຫຼະເນາະ ລຸກມາ ໂດຍ ເລາະເບິ່ງເຮືອນຊານກ່ອນບາດນີ້. ໂອ້ຍ ແລ້ວຈັ່ງອາບນ້ຳອາບໃນ ກິນເຂົ້າກິນນ້ຳ ບໍ່ໄດ້ເລີຍລົດກະເນາະ. ໂດຍ. ໂອ້ ສັດພີ່ນ້ອງ ໄຕ້ແລ້ວບໍ່ ໄຟຮຸ່ງແລ້ວບໍ່ເຮົາ? ຍັງ ມັນໄຕ້ເອງ. ໂອ້ ຄືນານຮຸ່ງແທ້ນີ້ເນາະ. ໂດຍ. ໂອ້ ເອົາ ສີເຮົາໂດດຍັງໜ້ອຍໜຶ່ງເນາະ. ໂດຍ. ໂອ້ຍ ສະພີ່ນ້ອງເອີຍ ນີ້ເດ້ ແຕ່ບໍ່ຊຽງຂຶ້ນມາເບິ່ງແລ້ວຮອບໜຶ່ງ ແຕ່ວ່າຫາກ ເອົ້າ ອັນນີ້ຄັນວ່າສາດບໍ່ປູກໍບໍ່ເປັນຫຍັງພີ່ນ້ອງເອີຍເນາະ ເລື່ອງ ໂດຍ ແຕ່ວ່າມີກໍເຊື່ອນ້ຳມັນກໍດີຄືກັນ ແຕ່ວ່າຖ້າບໍ່ມີກໍໄດ້ ເພາະວ່າມັນເຫຼື້ອມແຫຼະ. ໂດຍ. ເອົາແຕ່ສາດທຳມະດາປູກໍດີ. ຍັງຂິວຢູ່ເນາະ. ໂດຍ. ເພາະວ່າຍັງທາສີຍັງອັນນັ້ນຢູ່. ເອົາແຫຼະເນາະ ດຽວນັ້ນກໍໄດ້ຂຶ້ນມານອນຢູ່ນີ້ ອຸ່ນແລ້ວບາດນີ້. ໂດຍ. ຄັກແລ້ວບາດນີ້ພີ່ນ້ອງເອີຍເນາະ. ໄຟເນາະ ຄືບໍ່ຮຸ່ງເນາະ ບໍ່ມູດມັນບໍ່ນັ້ນບໍ່ລະ? ບໍ່ ຈັ່ງໜ້ອຍ ມັນຍັງບໍ່ຄ່ຳ. ຣີໂມດມັນຈັກຢູ່ໃສ ແມ່ພະລັກເອົາໄວ້. ເອົາ ເປັນຫຍັງ ຖ້າວ່າມັນຄ່ຳແລ້ວມັນຮຸ່ງອີກມັນຊະເນາະ. ໂດຍ. ລອງເບິ່ງເນາະ. ໂອ້ ເອົ້າ ຖອດແລ້ວໄຕ້ໄມ້ນະຮຸ່ງໄດ້ບໍ່ນີ້? ເອົ້າ ມັນເປັດເອກ. ເອົາ ໄລຍະອີກຈັກໜ້ອຍກ່ອນ. ໂອ້ ນີ້ ມັນຍັງ ເອົາ ຢ່າມັນຫຼອກໄປ ມັນຮອດເວລາ. ໂອ້ຍ ຄັກໆໆ ບັດນີ້ເນາະ. ໂດຍ. ລົມເຢັນເລີຍ ລົມໜາວເລີຍ. ສະອາດ ສະອາດ. ເລື່ອງເອົານ້ຳເຂົ້າ ຫຼືວ່າຕັ້ງກັອກມຸມໃດຈະໃດກໍຈັ່ງ ດຽວຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ນີ້ກໍພີ່ນ້ອງ ບໍ່ມີໄຟເລີຍ. ກ້ອນໄຟເນາະ. ໂດຍ. ກ້ອນໄຟຂາດ ກ້ອນໄຟເສຍ. ຈອດຕັ້ງແຕ່ມື້ອ້າຍເມືອພຸ້ນບໍ່ນີ້? ໂດຍ. ຢູ່ນີ້ເລີຍ. ໂດຍ. ຄົນກໍບໍ່ຍູ້ໄປແດ່ເນາະ. ຄົນກໍບໍ່ຂະໂມຍໄປແດ່. ໂອ້ຍ ເນາະ ສັດ. ເອົາເນາະ ຊ່ວຍເຂົ້າຊ່ວຍນ້ຳລະ. ໂດຍ. ໄປນີ້ເດີ ເທິງໆນະ. ອ້າປາກປ່ອງຢູ່ບາດນີ້. ຢ້ານ. ບອກຫຼາຍເທື່ອແລ້ວ ລາວຍັງຢ້ານ. ຄັນລາວເວົ້າແລ່ນນີ້ຍັງຊິເກັ່ງເນາະ ຍັງຊິດີ. ໂດຍ. ອັນນີ້ລາວບໍ່ເວົ້າຫຍັງເລີຍ ມັນໂດດກາຍເປັນແບບອັນນີ້ບາດນີ້. ໂດຍ. ອັນລາວເວົ້າໄດ້ນີ້ ພີ່ນ້ອງເພິ່ນກໍຊິເອັນດູ. ໂດຍ. FC ນີ້ລາວບໍ່ເວົ້າຫຍັງເລີຍ. ໂດຍ. ບໍ່ປານໃດເດ້ພີ່ນ້ອງເອີຍເນາະ. ເອົາ ແລ້ວຄ່ອຍບອກຄ່ອຍສອນເອົາເນາະ. ໂດຍ. ຄ່ອຍຝຶກຝົນໄປ. ໂດຍ. ແນະນຳນ້ອງເພິ່ນບໍ່ຕ້ອງຢ້ານ ບໍ່ຕ້ອງຫຍັງ ຝຶກຫັດເວົ້ານຳຫັ້ນນະ. ໂດຍ. ມັນຈະເປັນຜົນດີສຳລັບນ້ອງເພິ່ນ. ຂ້ອຍຢາກບອກສອນລາວຫຼາຍກໍບໍ່ໄດ້. ເຮົາແບບເປັນຂີ້ອາຍເດ້. ຜູ້ໃດໃຫ້ທາງເອື້ອຍ ໂດຍ ໄປແລ້ວ ໃຫ້ທາງເອື້ອຍໄປແລ້ວ ໃຫ້ຄຳແນະນຳ. ໄປຊະເນາະ ອາບນ້ຳອາບໃນ. ໂດຍ. ອາບນ້ຳອາບທ່າ ພາກັນກິນເຂົ້າກິນນ້ຳ. ໂດຍ. ຄັນວ່ານັ້ນ ມື້ອື່ນເດີ. ໂດຍ. ດຽວອ້າຍຊິມາ. ຄັນວ່າເປັນໄປໄດ້ກໍປະມານຊ່ວງ 10 ໂມງ 11 ໂມງນີ້ແຫຼະ. ຄັນວ່າທ່ຽງມັນຄືວ່າເຫິງເນາະ. ປະມານ ມື້ອື່ນຢ້ານກວ່າແຫຼະ 11 ໂມງ 10 ໂມງກວ່າ. ເພາະວ່າ 11 12 ສ່ຳນັ້ນແຫຼະ. ເພາະວ່າບາງເທື່ອອ້າຍຍັງໄດ້ໂທຄຸຍກັບນ້ຳປະປາ ບາງເທື່ອເພິ່ນນັດມານະ. ໂດຍ. ແຕ່ວ່າຫາກບໍ່ເປັນຫຍັງນະ ຊິນັດແລ້ວເພິ່ນຊິມາເບິ່ງກັບອ້າຍເອງດອກ ແຕ່ວ່າຢາກ ບາງເທື່ອບາງທີເປັນມີການອັນນີ້ຕໍ່ອີກຫັ້ນນະ. ໂດຍ. ເອົາ ບໍ່ເປັນຫຍັງເນາະ ທ່ຽງກໍທ່ຽງ ເຮັດວຽກ ໂດຍ ຊົມເຈົ້າແລ້ວ ຄັນວ່າມາກໍບໍ່ເປັນຫຍັງດອກ. ໂດຍ. ມັນໄດ້ເອົາແຮງໝູ່ແລ້ວ ມັນບໍ່ໄດ້ ປະບໍ່ໄດ້. ເອົາ ຕາມນັ້ນແຫຼະພີ່ນ້ອງ ດຶງໄປດຶງມານີ້ແຫຼະເນາະ ເຮັດຈັ່ງໃດ. ໂດຍ. ຊິປະກໍປະບໍ່ໄດ້ແຫຼະ ບາງເທື່ອບັດໝູ່ຊ່ອຍເຮົາເດ້ຊັ້ນເນາະ. ໂດຍ. ປະໝູ່ແບບບໍ່ແລ້ວ ເຮົາປະ ໄປຊວນເຮົາເທື່ອໜ້າ ລາວປະຄືນ. ໂອເຄ ສາເດີນ້ອງເດີ. ໂດຍ. ຈັ່ງວ່າຈັ່ງຄຸຍນຳກັນ. ໂດຍ. ເອົາ ສະບາຍດີ ຍິນດີນຳເນາະ ໄປເດີ ທາງນັ້ນເດີ. ໄປຫາອາບນ້ຳບາດນີ້ເນາະ. ໂດຍ. ໄຟກໍຍັງບໍ່ຮຸ່ງຢູ່ເນາະ ແຕ່ເກົ່າມັນຄືຮຸ່ງແລ້ວຊ່ຳນີ້. ໂອ້ຍເນາະ ຫົວຄ່ຳໄວລ້ອມນີ້ເນາະ. ເອົາ ເບິ່ງມຸມກ້ອງນີ້ກ່ອນ ບາດນີ້ພີ່ນ້ອງ ຖ່າຍຄລິບ. ເອົາລະເນາະ ໃຫ້ນ້ອງເພິ່ນຫາມື້ຫາຍາມ ມື້ດີມື້ງາມ ເລື່ອງຂຶ້ນບ້ານເຮືອນຊານພີ່ນ້ອງເນາະ ແລ້ວກະເລື່ອງນ້ຳປະປານຳເນາະ ມີຂ່າວດີນຳເນາະ. ອັນນີ້ກໍດຽວບໍ່ຊຽງຊິພູດຄຸຍກັບທາງຊ່າງນ້ຳປະປາ ເພິ່ນວາງມື້ໃດກໍແມ່ນພ້ອມຕິດຕັ້ງແຫຼະພີ່ນ້ອງເນາະ. ກໍບໍ່ຍາກດອກ ໂຕນີ້ກໍຝັງທໍ່ມາກໍແມ່ນຕິດຕັ້ງກໍຈົບແລ້ວພີ່ນ້ອງເອີຍ. ເພາະວ່າກໍລາຄາກໍ 5 ລ້ານກີບເນາະ ເຂົ້ານ້ຳປະປາ ຕາມທີ່ບໍ່ຊຽງໂທພູດຄຸຍນຳກັນ. ເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ໄປເນາະ ຄລິບນີ້ກະຊິໄດ້ຂໍຈົບຄລິບລາພີ່ລານ້ອງໄປກ່ອນເນາະ ຫາກິນເຂົ້າກິນນ້ຳກ່ອນເດີພີ່ນ້ອງເດີເນາະ. ຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍອາລິສາ ແລະ ທາງອ້າຍສະຕິບເນາະ ຢູ່ທາງຕ່າງປະເທດເດີເນາະ. ຖ້າເອີ້ນຊື່ເອີ້ນຜິດຈັ່ງໃດກໍກາບຂໍໂທດຂໍອະໄພຫຼາຍໆເນາະ. ເອົາ ກະຍິນດີນຳນ້ອງເພິ່ນນຳ ບັດນີ້ພີ່ນ້ອງຊິມີນ້ຳໃຊ້ແລ້ວເນາະ. ຖ້າມີຫ້ອງນ້ຳຫ້ອງໃນ ຫຼືວ່າຫົດຜັກຫົດຫຍ້າກໍໄຄແລ້ວບັດນີ້ພີ່ນ້ອງເນາະ ມີນ້ຳປະປາແລ້ວບັດນີ້ເນາະ. ງ່າຍສະດວກສະບາຍຢູ່ດອກບັດນີ້ພີ່ນ້ອງເນາະ. ເລື່ອງນ້ຳບາດານນີ້ເຮົາບໍ່ເວົ້າຊະພີ່ນ້ອງ ເຮົາຕັດເອົາຊະໂຕນັ້ນ ເພາະລາຄາມັນໂຫດເກີນໂພດເນາະ. ລາຄາມັນໂຫດເກີນ ເຮົາບໍ່ເວົ້າຊະເນາະ ເອົາໂຕນີ້ຊະ ເອົາໂຕມັນງ່າຍ. ເພິ່ນກໍໃຊ້ກັນທົ່ວບ້ານທົ່ວເມືອງຢູ່ເນາະພີ່ນ້ອງເນາະ. ປະເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ໄປແລ້ວພີ່ນ້ອງເນາະ ຫາກິນເຂົ້າກ່ອນ.